ປັນເວລາ 3 ປີທີ່ໂຕໄດ້ໃຊ້ຊີວິດຢູ່ຕ່າງປະເທດ ກໍຄືຢູ່ອົດສະຕຣາເລຍ. ຕອນໂຕມາໃໝ່ໆ ໂຕເປັນພຽງເດັກນ້ອຍອາຍຸ 19 ປີ ບໍ່ຮູ້ອີໂໜອີເໜ່ຫຍັງເລີຍ. ເປັນເດັກນ້ອຍທີ່ບໍ່ເຄີຍຫ່າງຈາກພໍ່ແມ່ມາໄກຂະໜາດນີ້. ຮູ້ສຶກຢ້ານ ເພາະວ່າບໍ່ຮູ້ຊີວິດມັນຊິໄປຈັ່ງໃດ ຖ້າບໍ່ມີພໍ່ແມ່. ໂຕເປັນໜຶ່ງໃນເດັກນ້ອຍທີ່ເຮັດຫຍັງບໍ່ເປັນເລີຍ. ໂຕເປັນຄົນທີ່ບໍ່ເຄີຍເຂົ້າຄົວ ຫຼືແມ້ແຕ່ບໍ່ເຄີຍເຮັດວຽກ. ບໍ່ເຄີຍມີຄວາມຄິດມາກ່ອນວ່າມື້ໃດມື້ໜຶ່ງຕົວເອງຊິໄດ້ມາລຳບາກຫາເງິນ. ບໍ່ເຄີຍມີຄວາມຮູ້ສຶກວ່າເວລາຖືກຫົວໜ້າດ່າມັນເປັນຈັ່ງໃດ. ບໍ່ເຄີຍຄິດຫາເຖິງຄວາມລຳບາກຂອງການຫາເງິນ ເພາະຕອນນັ້ນຮູ້ແຕ່ໃຊ້ເງິນຢ່າງດຽວ. ມາຮອດດຽວນີ້ໂຕກໍຄິດວ່າຕົວເອງໄດ້ໃຫຍ່ຂຶ້ນມາຫຼາຍ, ໄດ້ຮຽນຮູ້ອີ່ຫຍັງຫຼາຍໆຢ່າງ, ໄດ້ເປີດໂລກຂອງຕົວເອງໄປໄກຂຶ້ນຫຼາຍ. ແລະມັນກໍເຮັດໃຫ້ໂຕຮູ້ວ່າໂລກນີ້ຍັງມີຫຼາຍໆຢ່າງທີ່ເຮົາຕ້ອງຮຽນຮູ້, ຢູ່ທີ່ວ່າເຮົາຊິເປີດໃຈຮຽນມັນຫຼືບໍ່. ແລະມັນເປັນປະສົບການທີ່ທຸກຄົນສາມາດອອກໄປຫາໄດ້. ມັນຢູ່ນຳວ່າໂຕເຈົ້າຊິກ້າລຸກອອກຈາກບ້ານ ແລ້ວລົງມືເຮັດມັນຫຼືບໍ່. ຄວາມຝັນ. ໂຕເຊື່ອວ່າຫຼາຍໆຄົນມີຄວາມຝັນ, ລວມທັງໂຕໂຕເອງກໍມີຄວາມຝັນຄືກັນ. ແລະເຮົາທຸກຄົນກໍມີຄວາມຝັນທີ່ແຕກຕ່າງກັນໄປ. ເພາະວ່າບາງຄົນກໍອາດຈະຢາກເປັນດາລາ ຫຼືວ່ານັກກິລາ, ນັກສະແດງ, ນັກຮ້ອງ ຫຼືແມ້ແຕ່ນັກເຕັ້ນ. ເຮົາທຸກຄົນລ້ວນແລ້ວມີຄວາມແຕກຕ່າງ. ແຕ່ວ່າບາງຄົນບໍ່ເຄີຍທີ່ຈະໄດ້ຮັບໂອກາດແມ້ແຕ່ເລີ່ມຊິຕາມຫາຄວາມຝັນຂອງຕົວເອງ. ແຕ່ສຳລັບບາງຄົນກໍໄດ້ຮັບໂອກາດແລ້ວ, ໄດ້ເຮັດເຕັມທີ່ແລ້ວ, ແຕ່ກໍໄປບໍ່ຮອດຝັນ. ແຕ່ວ່າມັນຊິມີຄົນຈຳພວກທີ່ມີຄວາມຝັນທີ່ຍິ່ງໃຫຍ່ລົ້ນຟ້າ, ແຕ່ຍ້ອນຄວາມຂີ້ຄ້ານຕົວເອງ ເຮັດໃຫ້ຕົວເອງບໍ່ມີໂອກາດແມ້ແຕ່ຊິເລີ່ມຕາມຫາຄວາມຝັນ. ຫຼິ້ນມືຖືໝົດມື້, ເລື່ອນເຟສບຸກ, ອິນສະຕາແກຣມ, ວີແຊັດ ກັບໄປກັບມາ ຕັ້ງແຕ່ເຊົ້າຈຳແລງ, ເຂົາກໍບໍ່ມີບັນຫາ. ຖ້າເຈົ້າຮູ້ສຶກວ່ານັ້ນແມ່ນເຈົ້າ, ເຈົ້າຄວນຈະເບິ່ງວິດີໂອນີ້ໃຫ້ຈົບ. ໂອເຄ, ບາງຄົນກໍບໍ່ຮູ້ໂຕຊ້ຳວ່າຕົວເອງຂີ້ຄ້ານ, ມັກແຕ່ຄວາມສະບາຍ, ເອົາແຕ່ໃຫ້ກຳລັງໃຈຕົວເອງເລື້ອຍໆວ່າ ມັນຍັງບໍ່ຮອດເວລາທີ່ເຮົາຊິເຮັດຫຍັງຈັກຢ່າງ. ໂອເຄ, ຖ້າເຮົາມາຍອມຮັບແທ້ໆເລີຍ, ທີ່ເຈົ້າຄິດແບບນັ້ນກໍຍ້ອນວ່າເຈົ້າຂີ້ຄ້ານ. ຊັ້ນກໍມາລອງຄິດແບບນີ້ເບິ່ງ, ເອົາເວລາສະບາຍໆຂອງຕົວເອງທີ່ເຮັດເລື່ອງໄຮ້ສາລະອອກໄປຫາຄວາມລຳບາກລອງເບິ່ງ. ມັນອາດຈະຟັງເບິ່ງແປກໆ, ແຕ່ຄວາມໝາຍຂອງໂຕກໍຄື ໃຫ້ລອງເອົາໄປຫາເຮັດອີ່ຫຍັງທີ່ມັນຊິຊ່ວຍໂຕເຈົ້າໃນອະນາຄົດໄດ້. ການລຳບາກມື້ນີ້ກໍເພື່ອຕົວເອງໃນອະນາຄົດ. ຫຼືຖ້າຊິໃຫ້ອະທິບາຍຄວາມໝາຍຂອງມັນສັ້ນໆ, ດຽວໂຕຊິເປີດຄລິບນີ້ໃຫ້ເບິ່ງ. ທຸກຢ່າງເລີ່ມມາຈາກມື້ສະບາຍໆຂອງໂຕ, ມື້ນັ້ນບໍ່ມີຫຍັງເຮັດ, ກໍແຄ່ຂັບລົດຫຼິ້ນໆອອກໄປຫາຫຍັງກິນນອກເຮືອນ, ແຕ່ບັງເອີນໄປຂັບຜ່ານປ້າຍທີ່ມັນຂຽນວ່າ Do something today that your future self will thank you for. ມາຄິດເບິ່ງໂຕກໍວ່າແມ່ນຄວາມມັນໄດ໋ເນາະ. ຖ້າເຈົ້າບໍ່ຮູ້ວ່າມັນແປວ່າຫຍັງ, ຄວາມໝາຍມັນກໍຄື ເຮັດຫຍັງຈັກຢ່າງມື້ນີ້ເພື່ອໂຕເຈົ້າໃນອະນາຄົດຊິໄດ້ຂອບໃຈເຈົ້າ. ເພາະສະນັ້ນ ໂຕກໍເລີຍຢາກເຮັດວິດີໂອນີ້ມາຂອບໃຈຕົວເອງໃນອະດີດ, ຂອບໃຈທີ່ຕອນນັ້ນອົດທົນ ນັ່ງຮຽນໜັງສືແຕ່ເຊົ້າ ແລະຍັງຕ້ອງໄດ້ໄປເຮັດວຽກຕໍ່ຕອນແລງອີກ. ໂຕບໍ່ໄດ້ຢາກມາບອກວ່າຕົວເອງມີຊີວິດທີ່ດີອີ່ຫຍັງກວ່າຄົນອື່ນ. ໂຕກໍແຄ່ເພິ່ງພໍໃຈກັບຊີວິດຂອງໂຕຕອນນີ້. ຊີວິດຂອງໂຕອາດຈະໜ້າເບື່ອສຳລັບບາງຄົນ, ແຕ່ໂຕໂຕເອງ ການໄດ້ມີວຽກເຮັດ, ມີບ່ອນຢູ່, ມີເງິນໃຊ້ເລັກໆນ້ອຍໆ, ມັນກໍເຮັດໃຫ້ໂຕແຮັບປີກັບຊີວິດຂອງໂຕເອງທຸກມື້ນີ້. ຢ່າງທີ່ໂຕໄດ້ບອກໄວ້ວ່າ ເຮົາທຸກຄົນມີຄວາມຝັນທີ່ແຕກຕ່າງກັນ. ແຕ່ສິ່ງໜຶ່ງທີ່ເຮົາຕ້ອງການຄືກັນກໍຄືຄວາມສຸກ. ເວລາຕະຫຼອດ 3 ປີຂອງໂຕໃນອອສເຕຣເລຍ, ໂຕຖືໃຫ້ມັນເປັນເວລາທີ່ມີຄຸນຄ່າກັບໂຕທີ່ສຸດ. ເພາະ 3 ປີທີ່ຜ່ານມານີ້, ໂຕໄດ້ຜ່ານອີ່ຫຍັງຕໍ່ອີ່ຫຍັງຫຼາຍຢ່າງ, ຫຼາຍສຸດໆເທົ່າທີ່ໂຕຈະສາມາດຄິດອອກ. ແລະໜຶ່ງໃນຄວາມລຳບາກທີ່ໂຕຕ້ອງຜ່ານກໍຄື ການຄິດຮອດປະເທດລາວ. ບໍ່ແມ່ນພຽງແຕ່ປະເທດເທົ່ານັ້ນ, ຜູ້ຄົນທີ່ຢູ່ຫັ້ນ ບໍ່ວ່າຊິເປັນຄອບຄົວ ແລະໝູ່ເພື່ອນຂອງໂຕ, ເວລາຄິດຮອດເຂົາເຈົ້າ ກໍເຮັດໃຫ້ໂຕເອງຢາກບິນກັບລາວດຽວນັ້ນເລີຍ. ແຕ່ວ່າບິນກັບບໍ່ໄດ້, ສິ່ງທີ່ເຮັດໄດ້ກໍຄື ນັ່ງໄຫ້ໃນຫ້ອງງຽບໆຄົນດຽວ. ແຕ່ວ່າກ່ອນຊິກັບ, ໂຕກໍຢາກໃຫ້ໂຕເອງພ້ອມກ່ອນ ແລະໂຕກໍຢາກໃຫ້ທຸກຄົນລຸກຈາກຕຽງ ແທນທີ່ຊິນອນເຮັດອີ່ຫຍັງບໍ່ຮູ້. ເຮົາມາລອງອອກໄປເລີ່ມເຮັດອີ່ຫຍັງທີ່ຄິດວ່າມັນຊິດີຕໍ່ໂຕເຮົາ, ລວມໄປທັງຄົນໃນຄອບຄົວ ແລະ ໝູ່ເພື່ອນ. ລອງອອກໄປປະຈົນໄພໂລກກວ້າງ, ຫາສິ່ງໃໝ່ໆທີ່ທ້າທາຍຕົວເອງເຮັດ, ແລ້ວເຈົ້າຊິຄົ້ນພົບວ່າ ໃນໂລກນີ້ຍັງມີອີ່ຫຍັງທີ່ເຈົ້າຕ້ອງຮຽນຮູ້ອີກຫຼາຍ. ທີ່ສຳຄັນ, ເຈົ້າຕ້ອງຕັ້ງເປົ້າໝາຍກັບສິ່ງທີ່ເຈົ້າເຮັດ. ລອງຕັ້ງເປົ້າໝາຍໃຫ້ຊີວິດເບິ່ງ, ແລ້ວຍິງມັນເຂົ້າໄປໃຫ້ມັນແຕກ. ເພາະວ່າທ້າຍທີ່ສຸດແລ້ວ, ເຮົາທຸກຄົນມີຄວາມຝັນ ແລະ ຢາກເຮັດຝັນນັ້ນໃຫ້ເປັນຈິງ. ເຊົາຈົ່ມວ່າຂີ້ຄ້ານ, ເຊົາຈົ່ມວ່າເມື່ອຍໄດ້ແລ້ວ. ເພາະການທີ່ເຈົ້າເອົາແຕ່ຈົ່ມຢູ່ຈັ່ງຊັ້ນ, ໂຕເຈົ້າເອງຊິບໍ່ໄປໃສເລີຍ. ເຊົາໃຊ້ຄຳແກ້ຕົວທີ່ວ່າຄົນເຮົາຕ້ອງຢູ່ກັບປັດຈຸບັນ, ເຮັດມື້ນີ້ໃຫ້ດີທີ່ສຸດກໍພໍ. ເພາະຄຳເວົ້າສວຍຫຼູພວກນັ້ນອາດຈະບໍ່ໄດ້ຖືກຕ້ອງສະເໝີໄປ. ສິ່ງທີ່ເຈົ້າຄວນຈະເຮັດກໍຄືເຮັດທຸກມື້ໃຫ້ດີທີ່ສຸດ, ລວມທັງມື້ນີ້ ແລະ ມື້ອື່ນ. ແລ້ວເຮົາມາປ່ຽນຄວາມຝັນໃຫ້ກາຍເປັນຄວາມສຳເລັດນຳກັນ. ບໍ່ວ່າຄວາມຝັນຂອງຄົນເຮົາຊິແຕກຕ່າງກັນປານໃດ, ແຕ່ສິ່ງທີ່ເຮົາທຸກຄົນຈະໄດ້ຄືກັນໝົດ ຫຼັງຈາກເຮັດຄວາມຝັນນັ້ນສຳເລັດກໍຄື ຄວາມສຸກ. ບໍ່ວ່າຈະເປັນຄວາມສຸກຂອງໂຕເຮົາເອງ, ຄົນໃນຄອບຄົວ ຫຼື ແມ້ແຕ່ທຸກຄົນອ້ອມຂ້າງເຮົາ. ເພາະສຸດທ້າຍແລ້ວ, ການຫາຄວາມສຸກຄືສິ່ງທີ່ສຳຄັນທີ່ສຸດ, ສຳຄັນກວ່າແມ້ແຕ່ຄວາມສຳເລັດ. ເຖິງວ່າໂຕເຈົ້າຊິປະສົບຄວາມສຳເລັດປານໃດໃນຊີວິດ, ແຕ່ເຈົ້າບໍ່ມີຄວາມສຸກ, ມັນກໍບໍ່ມີຄວາມໝາຍ. ເພາະສະນັ້ນ, ຢ່າໃຫ້ຄວາມສຳເລັດບັງຄັບບົງການທຸກຢ່າງໃນຊີວິດຂອງເຈົ້າ. ຈົ່ງຫາຄວາມສຸກໄປພ້ອມໆກັບຄວາມສຳເລັດ. ຂໍຂອບໃຈ. ຖ້າເຈົ້າມັກຄລິບນີ້ ກໍຢ່າລືມກົດ Subscribe ໂຕຢູ່ YouTube ເພື່ອເປັນກຳລັງໃຈໃຫ້ໂຕເຮັດຄລິບວິດີໂອຕໍ່ໄປ. ສຳລັບມື້ນີ້ ຫວັງວ່າເຈົ້າຊິໄດ້ຮຽນຮູ້ຫຍັງຈາກວິດີໂອນີ້. ບາຍ.